ເຈົ້າຕ້ອງຕິດປ້າຍທາງຫຼັງລົດເຈົ້າເດ້ວ່າ ວັດຖຸໄວໄຟ ໃສ່ທາງຫຼັງ. ຊິໄດ້ຫວ່ານພີ່ນ້ອງເອີຍ ບັນເລງ. ໂອ້ ມີຜູ້ເຖົ້າມາປີ້ງປາໃຫ້ກິນເລີຍ. ແມ່ບໍ່ເວົ້າແມ່. ມື້ນີ້ເຮັດສູດໃໝ່ມື້ນີ້. ຊື້ຫຍ້າ ສານເອງບໍ່? ເຮັດເອງບໍ່ ຫຼືວ່າຊື້ເຂົາເຈົ້າ? ຕອກອັນນີ້ເນາະ ຂາຍເອົາກຳໄລ. ບາງຄົນກໍເອົາຟາງເຮັດບໍ່? ອັນນີ້ ຕອກ. ບໍ່ ບາງຄົນກໍເອົາຟາງເນາະ ບາງຄົນກໍເອົາຕອກ ບາງຄົນກໍເອົາຫວາຍ ຫວາຍຫຼືອີ່ຫຍັງ ເອີ້ນໄຂ່ບໍ່? ກົກອີ່ຫຍັງ? ກົກຂ່າເນາະ. ມັນບໍ່ຄືກັນ. ຊື້ 50 ແຜ່ນ. ຮັບປະກັນຈັກປີ? 3 ປີ. ສຸດໆ 3 ປີເນາະ. ອັນມຸງຫ່າງຄືວ່າປີດຽວເບິດ. ຂຶ້ນກັບມຸງຖີ່ມຸງຫ່າງ. ຕົວນີ້ນະ ບໍ່ທົນຄືສັງກະສີ ແຕ່ວ່າມຸງແລ້ວລະຢູ່ມ່ວນກວ່າສັງກະສີ. ຄືແບບມັນແພງເນາະ ເຫຼັກ. ສຽງດັງ ແລ້ວກໍຮ້ອນພ້ອມສັງກະສີ ແຕ່ວ່າອັນນີ້ມັນຈະງຽບເວລາຝົນຕົກ ຄ້າຍໆກັບເມັດຝົນມັນຕົກໃສ່ພົມຫັ້ນນະ ມັນຊິປຶບໆໆໆໆ ແບບບໍ່ຄ່ອຍໄດ້ຍິນສຽງ. ຈັກແຜ່ນຈະເອົາມານີ້? 400 ບໍ່? 400 ແຜ່ນ 50 ແຜ່ນຕໍ່ 1,100 400 ກັບຈັກພັນວະ? 8,000 ບາດເນາະ ເກືອບຮອດໝື່ນ ລົດຄັນໜຶ່ງ ເຫຼືອອີກ 2,000 ຈະຮອດໝື່ນ. ມັດໄວ້ຕະຫຼອດ. ເຂົາໂທຫາເຈົ້າສອງສາຍ ເຈົ້າບໍ່ຮັບ. ເຂົາຂີ່ລົດ ເຂົາຂີ່ລົດມານຳຫຼັງເຈົ້າແຫຼະ. ຖ້າມີຄົນທີ່ໄດ້ຈະໂທຫາອີກ. ໂອເຄ. ຫຼາຍນະ 10 20 ຄັນທີ່ຜ່ານມາ. ເຈົ້າຕ້ອງຕິດປ້າຍທາງຫຼັງລົດເຈົ້າເດ້ວ່າ ວັດຖຸໄວໄຟ ໃສ່ທາງຫຼັງ. ມັນເປັນວັດຖຸໄວໄຟເດ້ນີ້ ລະວັງເຂົາລັກຈູດທາງຫຼັງ. ເວົ້າຫຍອກຊື່ໆ ເຫັນອັນເຂົາແກ່ເຟືອງຫັ້ນເດ້ ເຂົາແກ່ເຟືອງມັນໄໝ້ນຳລົດເຂົານະ. ແຕ່ວ່າ ເຂົາເຈົ້າສູບຢາເອງ. ແຕ່ວ່າອັນນັ້ນນະ ຊິເປັນນ້ຳມັນສີລົດສີຫຍັງ. ວັດຖຸໄວໄຟເດ້ນີ້ ເປັນຫຍ້າ ອັນນີ້ຫຍ້າຄາເນາະ. ໂອເຄ ຂອບໃຈຄືກັນ. 1,050 ບາດ ໄດ້ຢູ່ 55 ແຜ່ນ ບ້ານເຮົາເອີ້ນ 55 ໄພນະ. ວັດຖຸໄວໄຟ. ມາຮອດອີ່ແມ່ລາວກໍເອົາງົວອອກໄປນານະພີ່ນ້ອງ ເອົາອອກໄປລ້ຽງ. ເສັ້ນທາງແດນໂຕນີ້ຊື່ຄັກຂະໜາດພີ່ນ້ອງ ຊື່ຄິງນິ່ງເລີຍທາງໂຕນີ້. ສະບາຍດີ ສະບາຍດີຍາມເຊົ້າພີ່ນ້ອງ. ມື້ນີ້ກໍມາຫວ່ານເຂົ້າອີກເປັນມື້ທີສອງພີ່ນ້ອງ. ມື້ນີ້ສ້ອມຖຽງນາພ້ອມ ຖືວ່າເລີ່ມຄຶ້ມຟ້າຄຶ້ມຝົນມາແດ່ແລ້ວ. ມື້ນີ້ກໍຊິຄ້າຍໆກວ່າມື້ເຮົາໄຖນາມື້ກ່ອນຢູ່ ມື້ນັ້ນແດດແຮງ. ມື້ນີ້ກໍຊິຕຽມໂຕອອກໄປຫວ່ານເຂົ້າຄືເກົ່າແຫຼະພີ່ນ້ອງ ມາເອົາລົດໄຖຢູ່ຄອກ ຢູ່ທາງໜອງພີ້ແຫຼະ. ໄດ້ບໍ່? ໄດ້ບໍ່ເປັນ? ບໍ່ສອນ. ຂີ່ບໍ່ລົດໄຖ? ຂີ່ບໍ່? ໄຖນາເດີ ໄຖນາເດີ. ເບິດແຫຼະ. ຍັງຫຼາຍຢູ່. ຊິໜາວແລ້ວນະ. ຮະ? ອີ່ຫຼ້ອຍຳອອກລູກ. ລົດກໍເມື່ອຍ ຄົນກໍເມື່ອຍ. ພັກທ່ຽງກ່ອນພີ່ນ້ອງ ຕອນນີ້ເກືອບ 12 ໂມງ. ຖືວ່າຖ່າຍໄດ້ຫຼາຍເຕີບ ເຮົາມາສວຍນີ້ ໄດ້ເກືອບແລ້ວທົ່ງໜຶ່ງ. ມື້ແລງກໍຄືຊິເກືອບແລ້ວ. ແຕ່ໄຮ່ໃຫຍ່ໆ ລອງຫວ່ານເບິ່ງພີ່ນ້ອງ ນາໃກ້ກັນ ເຂົາເຈົ້າກໍຫວ່ານທົ່ງຕົວນັ້ນ ແລ້ວກໍອີກທົ່ງໜຶ່ງຢູ່ນີ້ ເຂົາເຈົ້າກໍຫວ່ານເນາະ. ດຽວໄປເບິ່ງເຂົ້າຫວ່ານເຂົາເຈົ້າ. ຂຶ້ນຫາກິນເຂົ້າທ່ຽງ ເຂົາເຈົ້າຊິກິນເຂົ້າທ່ຽງກັບຫຍັງມື້ນີ້ ຍັງບໍ່ຮູ້ອາຫານ. ແຕ່ໄຮ່ໃຫຍ່ໆ ໄຮ່ນາ ລົມໆ ພີ່ນ້ອງ ບໍ່ຄືຍາມນາເດ້ ມັນຈະຄືຍາມລົມ. ງົວກັບມື້ວານນີ້ເຂົາເຈົ້າປະກາດໃຫ້ຜູກ ອີ່ແມ່ລາວເອົາມາຜູກຢູ່ນາ ລ້ຽງງົວຢູ່ນາ. ປະກາດໃຫ້ຜູກ ເນື່ອງຈາກວ່າຫຼາຍຄົນເຂົາເຈົ້າກໍຫວ່ານເຂົ້າ ແລ້ວເຂົາເຈົ້າອອກໄປກິນເຂົ້າກັນ ເຂົາເຈົ້າກໍເລີຍແບບປະກາດໃຫ້ຜູກງົວເບິດບ້ານ ຜູ້ໃດບໍ່ຜູກກໍມີຄວາມຜິດຕາມກົດໝາຍ. ຄັນກິນເຂົ້າກັນກະເກີດການທະເລາະວິວາດ ປັບໃໝໃສ່ໂທດກັນ ເປັນເລື່ອງປົກກະຕິພີ່ນ້ອງ ສຳລັບງົວ ຫຼືວ່າສັດລ້ຽງ ເຖິງຍາມເຖິງເວລາຜູກກໍຕ້ອງໄດ້ຜູກ. ໄຮ່ຕາກ້ານີ້ກໍແລ້ວເລີຍ ປີນີ້ກໍບໍ່ທັນໄດ້ຫວ່ານຢູ່ພີ່ນ້ອງເອີຍ ບໍ່ມີນ້ຳ. ປີນີ້ນະເບິດປັນຍາເລີຍ ບໍ່ມີໝ່ອງດູດເອົານ້ຳ ຢູ່ໜອງກໍບໍ່ມີ ຢູ່ຫ້ວຍກໍບໍ່ມີ. ເລີ່ມຈະໄຮ່ໃຫຍ່ໆ ອັນນີ້ເຂົາເຈົ້າຫວ່ານຕົວນີ້ ໄຮ່ນາໃກ້ກັນ. ອ້າ ລົມພັດຈະຊິປິວຕົກຄັກແທ້ ແຕ່ແມ່ນມັນລົມຄັກ ລົມກະແຮງຄັກແຮງແນ່ອີ່ຫຼີເດ້. ນາໃກ້ກັນ ເຈົ້າຫວ່ານ ບໍ່ຖີ່ບໍ່ຫ່າງປານໃດ ໝ່ອງຫ່າງໝ່ອງຖີ່ແຫຼະພີ່ນ້ອງເອີຍ ຕາມເຂົ້າຫວ່ານ ເປັນເລື່ອງທຳມະດາຂອງນາຫວ່ານ. ບາງເທື່ອກໍຖີ່ ບາງເທື່ອກໍຫ່າງ ແຕ່ວ່າສ່ຳນີ້ກໍໂອເຄຢູ່ພີ່ນ້ອງເອີຍ ບໍ່ໄດ້ຂີ້ລ້າຍຂີ້ເຫຼ ພໍດີງາມຢູ່ ເຂົາເຈົ້າຫວ່ານ. ຖ້າເບິ່ງບັດມັນຂຶ້ນເປັນກໍເປັນຫຍັງພຸ້ນແຫຼະ. ອັນນີ້ບາງເທື່ອເຂົາເຈົ້າກໍສີດຢາແລ້ວ ເປັນຢາແບບປະເພດຢາຄຸມຫຍ້າ ຄຸມບໍ່ໃຫ້ຫຍ້າຂຶ້ນ. ໄປພີ່ນ້ອງ ໄປພັກຜ່ອນກິນເຂົ້າທ່ຽງນາກ່ອນ ຊ່ວງແລງໆພຸ້ນແຫຼະຊິໄດ້ຫວ່ານພີ່ນ້ອງເອີຍ ບັດແລງ. ໂອ້ ມີຜູ້ເຖົ້າມາປີ້ງປາໃຫ້ກິນວ່າມື້ນີ້. ສະບາຍດີທຸກຄົນ. ຄິດວ່າຊິໄດ້ກິນຫຍັງ? ກິນປີ້ງປາ ປາແມ່ໄຂ່. ມີແຕ່ເຂົາອັນນະ ດຸດນາເດ້ຊຸມື້ນີ້ພີ່ນ້ອງເອີຍ ດຸດນາແບບໄຮ່ນານ້ອຍເປັນໄຮ່ນາໃຫຍ່ ເພາະວ່າເຂົາເຈົ້າອັນຫວ່ານເຂົ້າເດ້ ຄັນບໍ່ຫວ່ານເຂົ້າເຂົາກໍບໍ່ເຮັດໄຮ່ໃຫຍ່ດອກ. ແນມໄປນີ້ໄດ້ສຽງລົດດຸດ. ອອກມານາຍາມໃດກໍກິນແຕ່ຕຳບັກຫຸ່ງ ສອງຢ່າງ. ເຖິງປານໃດລາວຊິໄດ້ກິນແກງໜໍ່ໄມ້. ໂອ້ ກິນຫວ່ານເດ້ ຫວ່ານກິນຈົນອີ່ມ ຕ້ອງໃຫ້ກິນ ມັນບໍ່ ມັນບໍ່ເອົາມານຳ. ອັນນີ້ກິນເຂົ້າເດີ. ເອີ ດຽວເສື້ອສົ່ງຄົນບອກກໍໄດ້. ມີຫຍັງເຮັດວ່າວ? ຮະ? ພໍ່ ມີຫຍັງເຮັດວ່າວ? ເອີ ໄອ້ດີເຮັດວ່າວບໍ່? ເຫັນລົມໜ້ອຍໜຶ່ງແລ້ວເຮັດວ່າວໂລດບໍ່ໄອ້ດີ? ມາເດີທຸກຄົນ ກິນເຂົ້າ ກິນເຂົ້າທ່ຽງພີ່ນ້ອງ. ອາຫານກໍເກີນຄາດ ປີ້ງປາກັບຕຳບັກຫຸ່ງອັນນີ້. ແມ່ບໍ່ເວົ້າແລ້ວ ແມ່ບໍ່ເວົ້າ ແມ່ຂໍໂທດແລ້ວ. ແມ່ບໍ່ກິນຫວານມາກ. ອ່ະ ເລີ່ມເດີ. ຕຳເລີຍພີ່. ເອີ້ນງົວກິນເຂົ້ານະ ເອີ້ນງົວກິນເຂົ້າດູ ເອີ້ນງົວອຳໂບດດູ. ວ່າຢາກໃຫ້ງົວກິນເຂົ້າ. ເອີ ໃຫ້ງົວກິນເຂົ້າ. ວ່າງົວກິນເຂົ້າ. ແມ່ນຫຍັງ ບໍ່ໃຫ້ງົວກິນເຂົ້າກໍແມ່ນ. ມື້ແມ່ຊິກິນຕຳບັກຫຸ່ງ. ບໍ່ໃຫ້ງົວກິນເຂົ້າ. ເຂົ້າອຸ່ນເຂົ້າເຢັນ. ບໍ່ມັກແນວກໍມີຢູ່ ເຂົ້າບໍ່ໜຽວ. ເດ້ນີ້. ມີແຕ່ເຂົ້າເຢັນນະ. ໝາກກະທິນນະ ມີແຕ່ໝາກກະທິນໃບ 40. ມາຊິໄດ້ງົວແບບໃດນີ້ ຕົກກ້າໄວ້ ເພາະບໍ່ມີຄົນ. ແມ່ເຖົ້າລາວບໍ່ສະບາຍ. ແມ່ເຖົ້າເຂົ້າໂຮງໝໍບໍ່? ແມ່ນ. ເຮີ້ຍ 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 ກິ້ງໄລ່ງົວແດ່ກິ້ງ. ເຮີ້ຍ ເຮີ້ຍ. ໄປແມ່ ໄປ. ຮະ? ໄປແລ້ວ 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 ໄປແລ້ວ. ຕົກຂີ້ຕົມ. ເອີ ລາວຫວ່ານເຂົ້າບໍ່? ໃຫ້ນີ້ລາວກໍຫວ່ານບໍ່? ເອີ ລາວຫວ່ານເຂົ້າເຄິ່ງໜຶ່ງ. ມັນໄປແລ້ວ. ຢ້ານມັນເຈັບ ມັນໄປແລ້ວ ມັນໄປແລ້ວເພິ່ນນະ. ຢ້ານມັນເຈັບອີກ. ມື້ນີ້ເຮັດສູດໃໝ່ ມື້ນີ້ພັດເອົາກັບ ໂອ້ຍ ລົງມາແຕ່ເທິງຖຽງ ເພາະວ່າມື້ນີ້ມັນລົມ ຫວ່ານລົງມາແຕ່ເທິງຖຽງໃຫ້ລົມພັດ. ແຕ່ວ່າເຂົ້າອັນນີ້ນີ້ ບ້ານເຮົາເອີ້ນເຂົ້າເຕ້ຍມຸມ ຈັກຊິແມ່ນຊື່ແບບວິທະຍາສາດ ຊິຊື່ຈັ່ງໃດ ແຕ່ບ້ານເຮົາມັກເອີ້ນວ່າເຂົ້າເຕ້ຍມຸມ. ມັນບໍ່ຄ່ອຍມີເຂົ້າໃຈຮ້ອນປານໃດ ມັນມີແຕ່ເຂົ້າຕຶງ. ເຂົ້າໃຈຮ້ອນກໍຄືເຂົ້າລີບ ນີ້ ມີໜ້ອຍດຽວໜຶ່ງ. ສ່ວນຫຼາຍກໍເປັນເຂົ້າໝາກຕຶງເບິດ. ເບິ່ງເດີ ຊິໂຮຍລົງໃຫ້ເບິ່ງ. ສຽງລົມກຳລັງມາ. ລົມກໍແລ່ນແຕ່ຢູ່ສູງໆ ຢູ່ລຸ່ມບໍ່ແລ່ນ. ເຂົ້າມາກາງ. ແຕ່ເມັດເບັ່ງໆ ເຂົ້ານີ້ ຖ້າແມ່ນປູກຂາຍນະ ໃສ່ເຂົ້ານີ້ຊິໄດ້ຫຼາຍ, ແຕ່ຖ້າວ່າປູກກິນນີ້ ໃສ່ເຂົ້າແນວອື່ນ ເຂົ້າແນວມັນຈະແຊບ. ແຕ່ວ່າເຂົ້ານີ້ປູກຂາຍໜັກດີຢູ່. ຄັດແລ້ວ. ສັ້ນ ຜ່ານໄປອີກມື້ພີ່ນ້ອງ ສຳລັບຊີວິດຊາວນາ. ຄົນກໍຄືກັບນົກແຫຼະພີ່ນ້ອງ ຄ່ຳມາແລ້ວກໍກັບເມືອເຮືອນເມືອຮັງ.